ອັນຍອງຮາເຊໂຍ. ອັນຍອງຮາເຊໂຍ. ໜ້າຄື ເອົາຄືກັນ ຄືກັນ. ງາມກວ່າ. ພໍ່ແມ່ເຈົ້າງາມກວ່າ. ຊື່ຫຍັງ? ເຈົ້າຊື່ຫຍັງ? ລັກກີ້ ລັກກີ້ ລັກກີ້. ອາຍຸຈັກປີ? 23 25 ປີ. 25 ງາມກວ່າ. ໂອ້ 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 ໄປຢູ່ຍີ່ປຸ່ນ ເກົາຫຼີ ຄືບໍ່ເມືອ. ອັນຍອງຮາເຊໂຍ. ໂອ້ ຄຳຊາມິດາ ຄຳຊາມິດາ. ອັນຍອງຮາເຊໂຍ ຄົນເກົາຫຼີ. ຄຳຊາມິດາ ຄຳຊາມິດາ. ເວົ້າເລື່ອງການເປັນມາຂອງແຄນນີ້ລະແມ່ນ 3000 ກວ່າປີແລ້ວ 3000 ກວ່າປີແລ້ວກະເພິ່ນສະຫຼັກໄວ້ຢູ່ນຳບ້ອງບ້າງ ແລ້ວກັບຂວນ ເຂົາເຈົ້າໄປຄົ້ນພົບຢູ່ດອນຊອງ ຢູ່ຫວຽດນາມເດ້. ຫຼັງຈາກນັ້ນມາລະແມ່ນຕົ້ນສະບັບເກີດຂຶ້ນທຳອິດລະແມ່ນແຄນ ລະແມ່ນຍ້ອນປີ້ກົກເຂົ້າ ທຳອິດທຳອໍຫັ້ນນະ. ບາດນີ້ຊາວນາເຂົາເຈົ້າລະ ເວລາເຂົາເຈົ້າກ່ຽວເຂົ້າກ່ຽວນາ ເຂົາເຈົ້າເມື່ອຍບໍ່ ເຂົາເຈົ້າລະກໍເອົາຕໍເຟືອງລະມາເຮັດປີ້ເປົ່າປີດໆໆໆ ກໍ ລະຕໍ່ມາລະຈັ່ງວ່າມີຄົນປະດິດຄິດແຕ່ງຂຶ້ນ ລະກະແມ່ນໄປຊອກໄມ້ໄຜ່ ລະມາຕີຄູນເຮັດປີ້ໄມ້ໄຜ່ຫັ້ນ. ປີ້ໄມ້ໄຜ່ມັນກໍມີນີ້ຂອງມັນຕິດຢູ່ໃນຫັ້ນລະ ອັນເປົ່າລະເປັນປີ້ ມັນ ໂອ້ ຍັງບໍ່ມ່ວນວ່າຊັ້ນ. ລະຕໍ່ມາລະເຂົາເຈົ້າລະມາຄິດຄົ້ນໃໝ່ ເຮັດເປັນແຄນຫ້າລູກ ລະໜ້າຕາມັນຊິເປັນແນວນີ້ນີ້ນະ. ອັນນີ້ຊື່ຂອງມັນເຕັມແທ້ໆລະແມ່ນນໍຊີແລະ. ອັນນີ້ລະແມ່ນຂອງຊົນເຜົ່າເລີ່ມທຳອິດນະແຄນ. ອັນນີ້ມັນແຄນໂຕນີ້ມັນມີຫຼັກຖານໃນຄອງປ່າ ລະຫຼັກຖານຂອງມັນລະແມ່ນຊັດເຈນ ລະແມ່ນ 3000 ປີ. ເພາະວ່າແຄນອັນນີ້ລະແມ່ນເຂົາເຈົ້າເຮັດຂຶ້ນມາຮັບໃຊ້ພິທີກຳ ລະແຕ່ກ່ອນນະເຂົາເຈົ້າໃຊ້ ມັນມີອັນພວກຊົນເຜົ່າລາຫູດຳ ລາຫູແດງ ລະກະພວກມູເຊີ ລະກະແມ່ນໄທດຳໄທແດງ ເຂົາເຈົ້າໃຊ້ຄືກັນໂຕນີ້ນະ ລະກະພວກອາຄາ. ບາດນີ້ອອກຈາກນໍຊີແລະມາ 1000 ປີຕໍ່ມາ ບາດນີ້ 1000 ປີຕໍ່ມາລະມັນຊິມາເປັນເຈ້ງແຄນໂມງນີ້ສາກ່ອນນີ້ນະ. ໂມງນີ້ມາພັດທະນາເປັນລຸ້ນທີສອງຂອງແຄນອອກຈາກອັນນັ້ນ ແຕ່ວ່າເຂົາເຈົ້າສ່ວນຫຼາຍລະແມ່ນຮັບໃຊ້ແຕ່ສະເພາະຊົນເຜົ່າໝູ່ເຂົາເຈົ້າໂຕນີ້ນະ. ສະນັ້ນລະເຮົາຊິໃຊ້ທົ່ວໄປນີ້ມັນໃຊ້ບໍ່ໄດ້. ອີກ 1000 ປີຕໍ່ມາອີກ ບາດນີ້ ຈັ່ງວ່າເຜົ່າຊຳເໜືອມາພັດທະນາເປັນແຄນເກັດອີກ. ບາດນີ້ແຄນເກັດໂຕນີ້ລະ ລູກນີ້ລະບໍ່ມີລີ້ນ ລູກໂນດສີ່ນະບໍ່ມີ. ແລ້ວບາດນີ້ ອັນຂ້າງຂວານີ້ ອັນໂຕນີ້ມັນກະສອງລູກນີ້ເປັນສຽງດຽວກັນ ສອງລູກນີ້ເປັນສຽງດຽວກັນ. ສະນັ້ນແລ້ວແມ່ນແຄນໂຕນີ້ແລ້ວແມ່ນຮັບໃຊ້ໄດ້ແຕ່ສະເພາະພວກຂັບ. ຂັບ. ບາດນີ້ຕໍ່ມາ ບາດນີ້ ຕໍ່ມາປີ 1893 ຝຣັ່ງເຂົ້າມາ ຝຣັ່ງເຂົ້າມາ ຈັ່ງວ່າຕື່ມໂນດໃສ່ອີກໂຕໜຶ່ງ ມັນເປັນໂນດສີ່ບາດນີ້ນະ. ຫຼັງຈາກຕື່ມໂນດສີ່ໄດ້ຮຽບຮ້ອຍແລ້ວ ເປົ່າລະແຄນເປັນໂນດສົມບູນ ໂນດສົມບູນແລ້ວ ຕົກມາປີ 1985 ມາແລ້ວ ລຳມັນເກີດມີລຳຊິງລຳໄວ. ແລ້ວຕໍ່ມາແລ້ວຈັ່ງວ່າມາຕື່ມໂນດ ອັນນັ້ນ ລູກທີແປດນີ້ນະ ລູກທີແປດມັນກໍເປັນລູກລາຄືກັນຫັ້ນລະ ແຕ່ວ່າມາຕື່ມສຽງໃສ່ຊື່ ເຂົາເຈົ້າເອີ້ນວ່າລູກເສັງ ລູກຕື່ມສຽງໃຫ້ມັນດັງແຮງ. ແລ້ວຈັ່ງວ່າມາເປົ່າມັນທັນລຳທັນນັ້ນແຫຼະ ແລ້ວຄູ່ມື້ນີ້ປັດຈຸບັນນີ້ເຂົາເຈົ້າກໍເລີຍໃຊ້ວ່າເປັນແຄນແປດ. ບາດນີ້ລະຜູ້ໃສ່ລະວ່າ ໂອ້ ເປັນແນວໃດວ່າຊັ້ນ ໂຕເຄື່ອງດົນຕີປະດິດໃໝ່ນີ້ນະ ຊື່ຂອງມັນບໍ່ມີແຕ່ກ່ອນ. ເຂົາເຈົ້າເອີ້ນເຄື່ອງດົນຕີປະເພດນີ້ລະວ່າເຄື່ອງດົນຕີກະບອງໄມ້ໄຜ່ ເພາະວ່າມັນຍັງບໍ່ມີຊື່ເດ້. ລະຕໍ່ມາລະບາດນີ້ໄທຊຳເໜືອລະ ອັນຜູ້ໜຶ່ງເປົ່າຜູ້ໜຶ່ງເຮັດເນາະ. ບາດນີ້ຜູ້ເປົ່າລະວ່າ ເອີ ເປັນແນວໃດ ອັນເຄື່ອງດົນຕີເຈົ້າປະດິດໃໝ່ຂຶ້ນມານີ້ນະ ມັນສຽງເປັນແນວໃດ? ອັນນີ້ມາເປົ່າລະວ່າ ໂອ້ ແຄນແດ່ເນາະ ວ່າຊັ້ນ. ໝາຍຄວາມວ່າໄຄກວ່າເກົ່າ. ເຈົ້າກໍເວົ້າໄປ ເຈົ້າກໍເວົ້າມາ ເວົ້າຕໍ່ໆໆໆກັນໄປລະວ່າ ມັນບໍ່ມີຊື່ ລະວ່າໃສ່ຊື່ວ່າແຄນ. ຄຳວ່າແຄນນີ້ເກີດມາຈາກອັນຊົນເຜົ່າຊຳເໜືອ ເລີ່ມຕົ້ນໃໝ່ໆນີ້ແຫຼະ. ຄັນຊິເວົ້າລະໄຄແດ່. ນ້ອງມັກສຽງແຄນຕັ້ງແຕ່ນ້ອຍ ເພາະວ່າພໍ່ຕູ້ເພິ່ນເປົ່າແຄນຕັ້ງແຕ່ນ້ອງຈື່ຄວາມໄດ້. ໄດ້ມາສຳຜັດໃນການຮຽນເຮັດແຄນ ຮູ້ສຶກແຮງປາບປື້ມປີຕິຍິນດີ ແລະ ເກີດຄວາມຫວງແຫນຮັກທີ່ສຸດໃນສຽງແຄນ. ອັນນີ້ເຮົາໄດ້ມາເປັນຄົນທີ່ເຮັດເອງ ໄດ້ລົງມືເຮັດເອງເນາະ ລະເຮັດໃຫ້ເຮົາຮູ້ວ່າ ເອີ ການເຮັດແຄນນີ້ມັນກະຍາກປານນີ້. ໄດ້ມີການຜະລິດແຄນຂຶ້ນມາໃຫ້ຄົນລາວໄດ້ນຳໃຊ້ເອງ ບໍ່ໃຫ້ນຳເຂົ້າຈາກຕ່າງປະເທດ ໃຫ້ຊື້ນຳຄົນລາວເຮົາເອງ. ຢາກໃຫ້ສຽງແຄນລາວນີ້ໄປສູ່ລະດັບສາກົນ ຫຼື ລະດັບໂລກ. ປັດຈຸບັນນີ້ ນັກເປົ່າແຄນລຸ້ນໃໝ່ເກີດຂຶ້ນຫຼາຍ ແຕ່ວ່າເຮົາມີແຕ່ຄົນເປົ່າ ເຮົາຂາດຄົນເຮັດ. ໂດຍສະເພາະໃນປີ 2017 ພວກເຮົາໄດ້ຮັບສຽງແຄນເປັນມໍລະດົກໂລກຈາກອົງການຢູເນສໂກ. ເຊິ່ງວ່າແຄນກໍເປັນເຄື່ອງດົນຕີຊະນິດໜຶ່ງທີ່ເປັນເອກະລັກຂອງຊາດນະ. ພວກເຮົາເລັງເຫັນຄວາມສຳຄັນ. ໂຄງການນີ້ເນັ້ນໜັກສ້າງຊ່າງເຮັດແຄນຮຸ່ນສືບທອດ. ຕໍ່ໄປພາຍໃນຂ້າງໜ້ານີ້ກໍຊິມີແຕ່ຜູ້ເປົ່າຫັ້ນແຫຼະ. ແປວ່າຜູ້ຜະລິດນີ້ລະແມ່ນ ປັດຈຸບັນນີ້ລະແມ່ນ ຕາມຄຳຄິດຄຳເຫັນຂອງຢູເນສໂກ ເຂົາເຈົ້າວ່າມັນຫາຍສາບສູນແລ້ວ ຍັງເຫຼືອຜູ້ດຽວ.